ຖວນີ້ເວລາເຂົາຂ້າຄວາຍ ເຂົາຈະປະຢູ່ເຮືອນເດ້ ຫົວມັນເນາະ. ນີ້ ແຕ່ລະປີເຂົາໄດ້ຂ້ານີ້ ເຂົາເອົາໄວ້ແບບນີ້. ກາບສະບາຍດີທ່ານຜູ້ຊົມທຸກຄົນທີ່ໄດ້ຮັບຊົມຄລິບບ່າວຈາງໂດຍມາຕະຫຼອດເນາະ ແລະ ຕອນນີ້ເນາະ ບ່າວຈາງຈະພາທຸກຄົນມາເບິ່ງໝູ່ບ້ານທີ່ລັບແລທຸກຄົນ ຢູ່ທີ່ຫຸບເຂົາ. ໝູ່ບ້ານແຫ່ງນີ້ຍັງບໍ່ມີໄຟຟ້າໃຊ້ ໝູ່ບ້ານເລັກໆຢູ່ພຸ້ນ ເຫັນບໍ່ທຸກຄົນ? ໝູ່ບ້ານເລັກໆແຫ່ງໜຶ່ງ ຢູ່ທີ່ຫຸບເຂົາເນາະ. ເອົາ ທຸກຄົນໄປເບິ່ງນຳກັນເລີຍ ເຮົາກໍຈະຍ່າງໄປ ຍ່າງໄປ ນີ້ ເສັ້ນທາງກະດິນແດງທຸກຄົນ ໝູ່ບ້ານຍັງບໍ່ມີໄຟຟ້າ. ພຸ້ນທຸກຄົນເຫັນບໍ່? ຢູ່ທີ່ຫຸບເຂົາເລີຍ ທາງພຸ້ນກໍມີແຕ່ພູຜາ ແລະ ຊາວບ້ານສ່ວນຫຼາຍກໍປູກກາເຟເນາະ ໝູ່ບ້ານເລັກໆ. ເອົາ ເຂົ້າໄປເບິ່ງເລີຍ. ເອົາ ທຸກຄົນ ຕອນນີ້ເຮົາກະມາຮອດໝູ່ບ້ານ ໝູ່ບ້ານນີ້ກະຢູ່ທີ່ຫຸບເຂົາເດ້ທຸກຄົນ ໝູ່ບ້ານທີ່ລຶກລັບ ຫ່າງໄກສອກຫຼີກເນາະ. ໂອ້ໂຫ ນີ້ທຸກຄົນ ໝາຫາຍ ຢ່າ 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 ບໍ່ກັດຕິ. ຢ້ານເລີຍ. ໂອເຄເດີ ຂຶ້ນໄດ້ບໍ່? ໄດ້ເນາະ. ກຳລັງເຮັດຫຍັງນີ້? ເອົາບໍ່? ເອົາ ມີຂະໜົມ ເກືອເປັດເກືອໄກ່ບໍ່? ໂອ້ໂຫ ນີ້ທຸກຄົນ ເຂົາກຳລັງຂູດມັນຕົ້ນເນາະ ທີ່ຈະເກືອເປັດເກືອໄກ່ ເກືອໝູເນາະ. ໝູບໍ່ມີບໍ່? ມີແຕ່ເກືອໄກ່ເນາະ. ຢູ່ບ້ານເຮົານີ້ເປັນຊົນເຜົ່າຫຍັງ? ບໍ່ ພາສາຫຍັງ? ຕາຫຼຽງ. ໂອ້ ກິນເຂົ້ານີ້ວ່າຈັ່ງໃດ? ຈອງສາຍ ຈອງສາຍເນາະ. ຈອງສາຍ. ຄົນອື່ນເຂົາໄປໃສໝົດ? ປູກກາເຟ ປູກກາເຟບໍ? ໂອ້. ສາມາດຖ່າຍໄດ້ເນາະ. ໂອ້ ເຂົາກໍ ນີ້ທຸກຄົນ ເຂົາເຮັດແບບນີ້ເດ້. ໂອ້ຍ ເຫັນເດັກ ເດັກບາດເລີຍ ນີ້ແຫຼະ. ເຮັດເອງບໍ່ ໂຕແນວຂູດຫັ້ນ? ໂດຍ. ໂອ້ ເອົາ ລູກ ມີບ່າວໃຫ້ຂະໜົມກິນບໍ່? ນີ້ທຸກຄົນ ເອົາເດີ ຂໍອະນຸຍາດເດີ. ມີຮູ້ຈັກຂະໜົມ ນີ້ ເປືອກ ເຂົາປອກແບບນີ້. ມັນຕົ້ນນີ້ ລະບໍ່ກ້າເນາະ. ອ້າວ ບ່າວປະຢູ່ນີ້ເດີ ກ້າເອົາບໍ່ບາດນີ້? ລ້ຽງໄກ່ຫຼາຍຢູ່ບໍ່? ກິນບໍ່ຂະໜົມ? ເອົາບໍ່? ມັນຈະເປັນແນວນີ້ເດ້ທຸກຄົນ. ບໍ່ເອື້ອຍ ເອົາບໍ່? ຂອບໃຈ. ບໍ່ເປັນຫຍັງ. ເຮັດໄດ້ຊີໜ່ວຍລະ. ນີ້ຄືໝູ່ບ້ານເນາະ. ທາງເທິງນີ້ ຫ້ວຍຫຍັງ ຫຸບຄວາຍບໍ່? ແມ່ນ. ຖ່າຍໄດ້ຕິ ເພິ່ນຖ່າຍຕິ ຖ່າຍໄດ້ບໍ່? ໄດ້. ສ່ວນຫຼາຍຊາວບ້ານເຂົາໄປປູກກາເຟທຸກຄົນ. ເຮົາມາກາງເວັນເນາະ ບໍ່ຄ່ອຍໄດ້ມີຄົນ. ນີ້ຄືຄອກໄກ່. ເລົ້າເຂົ້າ. ເບິ່ງຫຍັງ ເບິ່ງສວນ ສວນນະ. ສະບາຍດີພໍ່ເຖົ້າ. ສະບາຍດີ. ສະບາຍດີ. ຄືໄກ່ ຢາເຕັມເຈີມາໜ້ອຍ. ໂອ້ ບໍ່ເຂົ້າໃຈ. ຢາມີບໍ່ຢາ? ຢາຫຍັງເດ? ຢາເສິກ ຢາບໍ່ເຈັບ ເຈັບນີ້ບໍ່ເຈັບ. ໂອ້ ຢາບໍ່ເຈັບບໍ່ມີດອກ. ມີ ເຈົ້າຊື້ນີ້ນະ ນີ້ເຈົ້າຕົວະເດ້ ບໍ່ໄຄແນ່ ເຈັບເລີຍ ກິນເຂົ້າບໍ່ໄດ້. ພໍ່ເຖົ້າກຳລັງເສຍຫຍ້າເນາະ ສວນຊິປູກຜັກບໍ່? ກາເຟແຫຼະເຂົາປູກ. ໂອ້ ປູກກາເຟເນາະ. ເພິ່ນຍັງແຂງແຮງເດ້ທຸກຄົນ. ແຮງເຮົາກໍຕາຍເລີຍ ແຮງ. ເອົາໃສ່ໜູເຮັດນີ້ນີ້ ຊ່ວຍແດ່ພໍ່ເຖົ້າ. ນີ້ລົງດິ. ເຂົາເຮັດແນວໃດເອີຍ? ບໍ່ເປັນເຮັດເດ້ເຮົາ. ແມ່ເຖົ້າ ແມ່ເຖົ້າເບິ່ງພໍ່ເຖົ້າເສຍຫຍ້າບໍ່? ເຂົ້າທາງໃດລະບາດນີ້? ບໍ່ສ້າງເຂົ້ານະ. ນີ້ເລົ້າເຂົ້າ ເລົ້າເຂົ້າບໍ່ນີ້? ເຂົາມຸງຫຍ້ານີ້ຄັກທຸກຄົນ ມຸງແບບນີ້ກະຫຼາຍປີເດ້ ຫຼາຍປີເຕີບ ອັນນີ້ທົນ. ໝູ່ບ້ານເຂົາກໍປະມານນີ້ທຸກຄົນ. ສ່ວນຫຼາຍກາງເວັນເຂົາກໍໄປປູກກາເຟເດ້ ຄົນບໍ່ຄ່ອຍໄດ້ຢູ່ເຮືອນ. ໂອ້ໂຫ ທຸກຄົນ ທາງເຮືອນເຂົາພຸ້ນ ເຕັມຫົວຄວາຍ. ແຖວນີ້ເວລາເຂົາຂ້າຄວາຍ ເຂົາຈະປະຢູ່ເຮືອນເດ້ ຫົວມັນເນາະ. ນີ້ ແຕ່ລະປີເຂົາໄດ້ຂ້ານີ້ ເຂົາເອົາໄວ້ແບບນີ້. ເຮືອນແບບດັ້ງເດີມບໍ່ຄ່ອຍໄດ້ມີ ດຽວນີ້ກໍສ່ວນຫຼາຍກໍຈະເປັນເຮືອນສະໄໝ ເຮືອນແບບດັ້ງເດີມຂອງຊົນເຜົ່າຕາຫຼຽງ. ບາງບ້ານນີ້ກໍຍັງມີຢູ່ເດ້ທຸກຄົນ ແຕ່ວ່າບ້ານນີ້ກໍບໍ່ເຫັນ. ນີ້ ນີ້ຄືເຂົາຈະເບຍກາເຟເນາະ ເບຍກາເຟທຸກຄົນ. ເຂົາຈະປູກ ຢູ່ນີ້ເຂົາເຮັດອາຊີບປູກກາເຟ. ບາງຄອບຄົວນີ້ເຂົາໄດ້ຮັບແຕ່ລະປີນີ້ຕ່ຳທີ່ສຸດ 40 70 ລ້ານ ຫຼືວ່າບາງຄອບຄົວເຂົາປູກຫຼາຍນີ້ 5 6 ລ້ານ ບໍ່ແມ່ນ 5 600 ລ້ານພຸ້ນໃດ໋ທຸກຄົນ. ເຂົາໄດ້ຫຼາຍເນາະ ແຖວນີ້ເຂົາອາຊີບປູກກາເຟ. ລາຍໄດ້ເຂົາດີ ເພາະວ່າຢູ່ນີ້ອາກາດເຢັນເນາະ ແດດບໍ່ຄ່ອຍແຮງປານໃດ ອາກາດເຢັນ ອາກາດດີ ປູກກາເຟ ເໝາະກັບການປູກ. ຢູ່ກາງບ້ານເຂົາກໍຈະໃສ່ໄມ້ນີ້ ເວລາເຂົາເຮັດຮີດຄອງ ຮີດຄອງຂອງຊົນເຜົ່າ ເຮົາກໍບໍ່ຈັກວ່າເຂົາເອີ້ນແນວໃດ. ນີ້ກຳລັງຕາມພື້ນ ເອີຍ ໂອ້ ດຽວນີ້ສະບາຍແລ້ວທຸກຄົນ ບໍ່ໄດ້ແບກ ມັນມີລົດໄຖນາເນາະ ສະບາຍເດ້. ດຽວນີ້ຟືນກໍບໍ່ອຶດ ຕັດກໍເອົາຈັກສະຕິນຕັດ ແຕ່ກ່ອນນີ້ເອົາພ້າ ເອົາມີດ ແລ້ວກໍຕ້ອງແບກ ດຽວນີ້ບໍ່ໄດ້ແບກແລ້ວ ທັນສະໄໝ ມີຫຍັງທັນສະໄໝໝົດ. ມາເອົາຟືນນີ້ໃກ້ບໍ່? ໃກ້ບໍ່? ໂອ້ ສະບາຍ ໃກ້. ເພິ່ນຈະປະຢູ່ນີ້ທຸກຄົນ. ຢູ່ບ້ານເຂົານີ້ຕັ້ງຢູ່ທີ່ຫຸບເຂົາ ທາງລຸ່ມຫັ້ນກະ ໂອ້ ເຫວເນາະ ເຕັມໄປດ້ວຍຫຸບເຂົາ ພູຜາປ່າໄມ້ ຍັງອຸດົມສົມບູນແຖວນີ້. ເອົາຈັກສະຕິນເລື່ອຍບໍ່? ຟືນຫຼາຍເນາະແຖວນີ້. ຕໍ່ໄປນີ້ຍັງຊິໄດ້ພາຍບໍ່ ຫຼືວ່າປະໄວ້ນີ້ເລີຍ? ຟືນ ພາໜ້ອຍໆບໍ່? ເຮັດຄົນດຽວບໍ່ ຫຼືວ່າຫຼາຍຄົນຢູ່ພຸ້ນ? ຈັກຄົນ? ຫົກຄົນນະ ແຕ່ມາສົ່ງຢູ່ນີ້ຄົນດຽວເພິ່ນນະ. ເມື່ອເຂົາເອົາແບບນັ້ນ ເຂົາກໍຈະຜ່ານ້ອຍໆແບບນີ້ ແບບນີ້ແຫຼະ ຈຶ່ງເອົາໄປດັງບັດນີ້ ມັນລຸກດີ. ເອົາ ໃນໝູ່ບ້ານນີ້ກະປະມານນີ້ແລ້ວທຸກຄົນ ກະບໍ່ມີຫຍັງຫຼາຍເນາະ ບ້ານເລັກໆນີ້ຢູ່ທີ່ຫຸບເຂົາ ຫຼັງຄາເຮືອນກະຫົກ ເຈັດ ເຈັດຫຼັງຄາເນາະ ເຈັດຫຼັງຄາເຮືອນ. ກະຂໍຝາກທຸກຄົນກົດຕິດຕາມຊ່ອງບ່າວຈາງ ວິຖີຊົນນະບົດແດ່ເດີ.